າຈະເອົາກັບໄປບ້ານ. ໂອ້ ສຸດໆໄປເລີຍ. ຢ່າໄປກວນ ຢ່າໄປກວນມັນ. ຂຶ້ນໄປພີ້ ຂຶ້ນໄປ. ຕົ້ນອັນໝາກໄມ້ສັກສິດເດີທຸກຄົນເດີ, ກິນເຂົ້າໄປກໍອາດຈະຂອງຂັງ ຕົວໜັງໜຽວຂຶ້ນມາທັນທີ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ປ່າກັນ ຈະເປັນປ່າເລິກໆເດີ. ຊ່ວງນີ້ກໍຈະເປັນຊ່ວງທີ່ລະດູຕາມຫາພະເຈົ້າປ່າເນາະ. ພະເຈົ້າປ່າກໍຄືໝາກພະເຈົ້າປ່າ ຫຼືວ່າເອີ້ນງ່າຍໆຄື ຖ້າພາສາລາວເອີ້ນວ່າໝາກກູ້ ຫຼືວ່າມີບາງພື້ນທີ່ກໍເອີ້ນວ່າໝາກຫິມະພານເນາະ. ແຕ່ວ່າຖ້າຈະເປັນພາສາຝັ່ງໄທເຂົາຈະເອີ້ນວ່າໝາກພະເຈົ້າຫ້າອົງເນາະ. ເຮົາຊິມາເກັບກັນເນາະ, ຊິມາເກັບແລ້ວກໍແບກໃສ່ເປົາໄປ. ຈະເປັນລະດູທີ່ຫາເນາະ, ມັນແກ່ນໃນຂອງມັນຈະເປັນແບບວ່າມັນໆ ອາໂລ ສຸດຍອດ. ເຂົາເອີ້ນວ່າໝາກໄມ້ປ່າຫິມະພານເນາະ, ສຳລັບພາສາລາວ ຫຼືວ່າໝາກກູ້ຕາມພາສາທ້ອງຖິ່ນເນາະ. ນີ້ຕົ້ນທີ່ເຫັນນີ້ ເຫັນບໍ່ຕາກ້ອງ? ຕົ້ນນັ້ນເລີຍເນາະ ໝາກຂອງມັນ. ແລ້ວກໍເຮົາຈະໄປຫາຫຼາຍໆບ່ອນ ຈະໄປຫາແບບວ່າໃຫ້ມັນໄດ້ເຕັມເປົາ ເພາະວ່າມື້ນີ້ເຮົາເອົາກະສອບເປົາມາເນາະທຸກຄົນເນາະ. ໂອເຄ ແລ້ວກໍມີນີ້ ເຈົ້ານີ້ມານຳມື້ກີ້ ມັນຄຽດແລ້ວກໍຂີ້ໃສ່. ໂອ້ ໂຄດດື້. ໄປ ໄປປະ ໄປ ໄປນີ້ນະ. ເຮົາຈະເອົາອາຫານໃຫ້ບຸນຫຼອດ. ນີ້ຄືສານຊະນິດໜຶ່ງທີ່ເພີ່ມແມ່ນຫຍັງເກາະ ເຮັດໃຫ້ມັນຮ່າງກາຍຂອງອັນເຈົ້າບຸນຫຼອດເຕີບໂຕໄວ. ຈະມີລົດຊາດຫວານໆ ມັນຄືເປືອກຂອງອັນ ແມ່ນຫຍັງເກາະ ເຂົາເອີ້ນວ່າໝາກໄຟ ໝາກໄຟທຸກຄົນ. ນີ້ຄືເປືອກຂອງໝາກໄຟເນາະ. ມາ ລົງມາ ໄປກັນເລີຍ. ເຫັນບໍ່ ຕົ້ນຂອງມັນ ນີ້ຄືຕົ້ນຂອງໝາກພະເຈົ້າຫ້າອົງ ຫຼືວ່າຕົ້ນໄມ້ປ່າຫິມະພານເຂົາເອີ້ນເນາະ. ຄ່ອນຂ້າງໂຕນີ້ບໍ່ໃຫຍ່, ປົກກະຕິຕົ້ນໂຕນີ້ມັນຈະໃຫຍ່ເນາະ, ຈະໃຫຍ່ແບບວ່າ 10 ຄົນໂອບພຸ້ນນະທຸກຄົນ. ໂຕນີ້ບໍ່ໃຫຍ່ທຳມະດາ. ໂອເຄ ເຖິງລະດູເກັບກ່ຽວກັນແລ້ວ. ມັນຈະມີປີໜຶ່ງລະດູດຽວເດີ. ອາຍຸ ດຽວຊິໃຫ້ເບິ່ງ ເອົາເກັບກອງໄວ້ ຕາກ້ອງພີ້ ເຫັນບໍ່? ນີ້ຄືໝາກພະເຈົ້າຫ້າອົງມັນ. ພະເຈົ້າຫ້າອົງເຫັນບໍ່? ນີ້ອົງໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ມີຫ້າອົງເນາະ. ຄ້າຍໆຄືແບບພະເຈົ້າກຳລັງນົບຢູ່ຫັ້ນນະ. ໝາກພະເຈົ້າຫ້າອົງ. ປົກກະຕິມັນບໍ່ໄດ້ເປັນແບບນີ້ ແຕ່ຕັ້ງແຕ່ຄາຕົ້ນເນາະ, ມັນຈະເປັນໝາກໃຫຍ່ໆເນາະ, ໝາກໃຫຍ່ໆ. ຫຼັງຈາກທີ່ມັນສຸກແລ້ວກໍມັນກໍຈະຕົກລົງມາ ແລ້ວກໍຈະເນົ່າເປື່ອຍໝົດ ແລ້ວຈະເຫຼືອແຕ່ແກ່ນຂອງມັນແບບນີ້. ແລ້ວກໍໂຕນີ້ກໍຈະກິນໂຕໃນມັນ. ດຽວຊິແກະໃຫ້ເບິ່ງອັນໜຶ່ງ ກ້ອງເບິ່ງເດີ. ນີ້ເຫັນບໍ່? ມັນຈະມີໃນແບບນີ້. ເອົາພະເຈົ້າອອກ. ເອົ້າ ດີແທ້ ແບບວ່າເອົາໄປເຜົາໄຟແລ້ວກໍມັນອອກໄດ້. ເອົາໄປເຜົາໄຟແລ້ວກໍທັບໆ ຈັ່ງນີ້ມັນຊິອອກເນາະ. ແຕ່ວ່າໂຕນີ້ເຮົາມັນຍັງດິບອັນນັ້ນຢູ່. ຈະມີລົດຊາດມັນໆ ແຊບເນາະ. ເຮີ້ຍ ເອົາໄມ້ຈິ້ມເອົາ. ເຖິງລະດູເກັບແລ້ວ. ປີນີ້ມັນບໍ່ເປັນໝາກຫຼາຍປານໃດ, ຄືມັນຂຶ້ນກັບປີເດ້, ແຕ່ລະປີບໍ່ຄືກັນ. ບາງປີກໍບໍ່ເປັນໝາກເລີຍ, ບາງປີກໍເປັນຫຼາຍໆ ຈົນເອົາບໍ່ໝົດພຸ້ນແຫຼະ. ເອີຍ ນີ້ມີໝົດທັງອັນ ທັງຫ້າ ທັງຫ້າອົງເດ້ ເຫັນບໍ່? ໃນກ້ອງເຫັນບໍ່? ນີ້ ໂອເຄ ແລ້ວກໍຄັນວິທີການກິນຄືປົກກະຕິນີ້ເຮົາຈະໄປເຜົາໄຟໃຫ້ມັນຮ້ອນໆ ແລ້ວກໍເຮັດທັບຕົວນີ້ມັນອອກເລີຍ ແຕ່ວ່າຕົວນີ້ຍັງອອກບໍ່ໄດ້ ຕ້ອງເອົາໄມ້ຈິ້ມເອົາ. ຊິເອົາໄມ້ ແປງໄມ້ກ່ອນ ເປັນແບບວ່າເປັນຜົນລະໄມ້ປ່າຊະນິດໜຶ່ງທີ່ຂ້ອຍມັກ ແບບວ່າມັກ ຊິວ່າຈັ່ງໃດ ບໍ່ແມ່ນມັກແບບວ່າຮັກສຸດໆເລີຍນະ ສຸດມັກຫັ້ນນະ ລົດຊາດມັນແບບມັນໆ. ແກະເຂົ້າໄປ ນີ້ ອາຍຸ ບໍ່ໄດ້ກິນຊ້ຳ ບັກລິງກິນລະ. ນີ້ ມັນໆ ທຸກຄົນ ຊິກິນແບບນີ້ກັບເຂົ້ານະມັກ ໃບເຂົ້າໜຽວ. ອັນຢູ່ຫາ ແທ້ ເຮົາຊິກິນແບບນີ້ເລີຍເນາະນີ້ ເກັບໄປເລື້ອຍໆ ເກັບແລ້ວໄປກອງໄວ້ ກອງໄວ້ແລ້ວຊິໃສ່ເປົາບາດດຽວ. ມັນຈະຕົກຫຼົ່ນມາຢູ່ຄາພີ້ນະ ຄາຕົ້ນມັນໝົດ ໃກ້ໆຕົ້ນມັນ. ນີ້ ໂອ້ ຂອງແທ້ເດີ ນີ້ຄືໝາກໄມ້ຫິມະພານ ຫຼືວ່າໝາກກູ້ ຫຼືວ່າໝາກພະເຈົ້າຫ້າອົງ. ຮັລໂຫຼ ກໍຊິເອົາໂຕນີ້ແຫຼະກິນມື້ນີ້ເນາະ ເປັນເມນູ. ດີ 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 ດີ. ນີ້ເຮົາຊິແກະໃຫ້ໄອ້ລິງກິນກ່ອນ. ເວລາແກະຕ້ອງລະມັດລະວັງມືໜ້ອຍໜຶ່ງ ດຽວນິ້ວຊິບໍ່ຄົບ. ໂດຍສັງເກດເບິ່ງເນາະ ເຮົາບໍ່ຈຳເປັນໄດ້ບອກມັນ ມັນລັກກິນເອງແຫຼະ. ແຊບໝອງ ມາ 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 ແຮະນັ້ນແຫຼະ ມາ ມາ ບໍ່ຫຼິ້ນ ບໍ່ຫຼິ້ນ. ອະລ່ອຍເດີ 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 ອະລ່ອຍເດີ. ໄປ ເອົາ ຂຶ້ນໄປຕົ້ນພຸ້ນ ໄປ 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 ຊິເກັບໄປກ່ອນມື້ນີ້ນະ ຕົກກອງໄວ້ນີ້ໝົດ. ອອກ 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 ນີ້ປີກກາຍ ຄືເວລາຊິເກັບຕ້ອງເບິ່ງວ່າໂຕໃດຂອງປີກາຍ ໂຕໃດຂອງປີນີ້ເນາະ ເພາະວ່າໂຕນີ້ມັນຊິບໍ່ເປື່ອຍງ່າຍໆ ຫຼືວ່າມັນຊິບໍ່ ວ່າຈັ່ງໃດວະ ມັນຊິບໍ່ເນົ່າບໍ່ເປື່ອຍນະ ມັນຄ່ອນຂ້າງແຂງນະໂຕນີ້ເນາະ ກໍເລີຍວ່າຕ້ອງເບິ່ງໜ້ອຍໜຶ່ງ. ຖ້າຂອງປີກາຍມັນຊິບໍ່ມີໝາກແກ່ນໃນມັນລະ ມັນຈະຜຸດຈະເນົ່າໝົດລະ. ນີ້ ເປັນຫວັດພີ່ນ້ອງເອີຍ ເປັນຫວັດ. ມັນຈະຕົກໃກ້ໆ ແບບວ່າອ້ອມຕົ້ນໆຂອງມັນນະ ເຮົາຕ້ອງເກັບກອງໄວ້ ກອງໄວ້ ຈະກອງໄວ້ບ່ອນດຽວນີ້ໝົດ. ໝາກພະເຈົ້າຫ້າອົງເດີ. ຍັງ ເກັບໄດ້ຫຼາຍພໍສົມຄວນ ເຫັນບໍ່? ເຂົາຈະເອົາກັບໄປບ້ານ. ໂອ້ ສຸດໆໄປເລີຍ. ຢ່າໄປກວນ ຢ່າໄປກວນມັນ. ຂຶ້ນໄປພີ້ ຂຶ້ນພີ້ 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 ຂຶ້ນພີ້. ໜັກເນາະ ໜັກ ເພາະວ່າມັນຢູ່ໃນປ່າແບບນີ້ ມັນຄ່ອນຂ້າງປຽກຊື້ນເນາະ ແລ້ວກໍເລີຍໜັກ. ຢູ່ດີ ຢູ່ດີ. ໂອເຄ ໂອເຄ ເຮົາຊິໃສ່ເປົາກະສອບກັບໄປບ້ານ. ໂອ້ ນີ້ຄືພະເຈົ້າຫ້າອົງ ມັກພະເຈົ້າຫ້າອົງ. ຢູ່ດີ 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 ຢູ່ດີເດ້ ຕີໄດ້ ຕີໄດ້. ມີເຊບານ ມີເບີມອງ ອາເຊ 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 ອາເຊ. ຢ່າມາ ໜີ ໜີ. ເຮັດຫຍັງອະ? ນີ້ແມ່ນຫຍັງນີ້? ເອົາລະ ລະ ລະ ມາ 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 ມາ. ນີ້ມັນຮູ້ຄວາມສຸດ. ໄປ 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 ໄປ. ດຽວມັນ ສິ່ງທີ່ເຮົາເວົ້າມັນຟັງເຂົ້າໃຈໝົດເດ້ທຸກຄົນ. ດຽວຊິໃຫ້ເບິ່ງເດີທຸກຄົນ. ພີ່ ພີ່ ພີ່. ດຽວສັງເກດເບິ່ງເດີ ດຽວເຮົາຊິເວົ້າດີໆ. ໂອ້ ມາ ມາ ກັບມາ ກັບມາ ໄປ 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 ເລັວ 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 ໄປ ໄປ ລະ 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 ໂອ້ ລະ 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 ໄປ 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 ເລັວ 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 ເລັວ. ໂອ້ ມາ ມາ ນີ້ ມັນຮູ້ເນາະ ມັນຮູ້ວ່າເຮົາເວົ້າດີ ຫຼືວ່າເວົ້າບໍ່ດີ ກຳລັງດຸມັນ ຫຼືວ່າກຳລັງໄຫ້ໃສ່ມັນຫັ້ນນະ ມັນຮູ້ໝົດ. ເດ ກະເດ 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 ໄປເດ. ມັນຮູ້ພຽງແຕ່ວ່າມັນບໍ່ສາມາດເວົ້າພາສາຄົນເຮົາໄດ້ຊື່ໆ ມັນຮູ້ໝົດເດ້. ເຮົາລ້ຽງມາແຕ່ນ້ອຍເນາະ ຄ່ອນຂ້າງສະຫຼາດ. ເປັນຫວັດພີ່ນ້ອງເອີຍ. ໂອ້ ຈາກຈຸດນີ້ໄປຫາເສັ້ນທາງເນາະ ກໍຄ່ອນຂ້າງໄກຄືກັນ. ບໍ່ແນ່ໃຈວ່າເຮົາຊິເອົາໄປໄດ້ບໍ່ ໜັກຄືກັນ. ນີ້ກໍຈະມີໄດ້ສອງເມັດ. ເອົາໄວ້. ຢ່າເດີ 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 ຂ້າເດ້ ຂ້າໄດ໋. ແກະແລ້ວກໍເຮົາຊິເອົາແຕ່ໂຕໃນມັນອອກມາກິນເນາະ. ຢ່າ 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 ໜີ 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 ມັນລັກລະ. ມັນລັກໄປແລ້ວ ເບິ່ງ ໄປສັງເກດເບິ່ງລິງດູວ່າມັນກິນບໍ່ ມັນກິນເດ້. ໂຕນີ້ມີຫ້າແກ່ນ ເຫັນບໍ່? ສີ່ແກ່ນ. ປົກກະຕິອັນໝາກໂຕນີ້ເນາະ ທີ່ໄດ້ຊື່ວ່າພະເຈົ້າຫ້າອົງ ຍ້ອນຫຍັງກໍ ມັນມີໜຶ່ງ ສອງ ສາມ ສີ່ ຫ້າ ໂຕທີ່ມັນປົກຫຸ້ມໂຕນີ້ເນາະ ຄືພະເຈົ້າກຳລັງນົບຢູ່ ຢ່າງທີ່ເຮົາບອກໄປ ອະທິບາຍໄປເມື່ອກີ້ນີ້. ນີ້ ຕ້ອງເກັບໄວ້ ດຽວມັນຊິກິນ. ເກັບໄວ້. ໂຕນີ້ຄ່ອນຂ້າງໃຫຍ່ຢູ່ດີ ຢູ່ດີ ຢູ່ດີ ລິງ. ດຽວຂ້າໄດ໋ ຂ້າໄດ໋. ຕ້ອງລະມັດລະວັງມືໜ້ອຍໜຶ່ງ ດຽວນິ້ວມັນຊິຫາຍ ນິ້ວມື. ໄອ້ລິງເອີຍ ໄອ້ລິງ ໄອ້ລິງ ຢູ່ດີ ຢູ່ດີ. ດີໆ ດີໆ ດຽວຂ້າ ດຽວຖືກຂ້າ ດຽວຂ້າ ກິນບໍ່ໄດ້ເນີ. ໂອ້ ໂຕນີ້ເມັດໃຫຍ່. ຕ້ອງບອກວ່າມີລົດຊາດມັນໆ ທຸກຄົນ ໂຕນີ້ເນາະ ໂຕນີ້ຄົບ. ນີ້ທຸກຄົນ ໜ້າຕາຂອງມັນຫຼັງຈາກທີ່ແກະອອກມາເນາະ ເຮົາກໍຊິເອົານີ້ແຫຼະແກະອອກ ບໍ່ຕ້ອງປຸງເປັນຫຍັງເດີ ກິນແບບນີ້ເລີຍ ມີແຕ່ເອົາເກືອ ນີ້ເກືອແບບນີ້ ເອົາອອກມາ ເອົາອອກມາພີ່ນ້ອງ. ໂອ້ ມັນໆກັບເຂົ້າ. ແຫຼມໆ ໃຫ້ມັນແຫຼມກ່ອນ. ຕອນນີ້ບັນຍາກາດແລງໆແລ້ວທຸກຄົນ. ເຮົາແກະໂຕນີ້ຢູ່. ນີ້ຄືຕົ້ນອັນໝາກໄມ້ສັກສິດເດີທຸກຄົນເດີ. ກິນເຂົ້າໄປກໍອາດຈະຂອງຂັງ ຕົວໜັງໜຽວຂຶ້ນມາທັນທີ. ນີ້ຄືໝາກໄມ້ຫິມະພານ ຫຼືວ່າໝາກພະເຈົ້າຫ້າອົງ ໝາກໄມ້ຂອງຂັງ. ຢ່າມາ ຢ່າມາ ຢ່າມາ. ກຳລັງໄດ້ບຸນລອດ. ເອີຍ ນີ້ເຮົາກໍຊິກິນກັນທຸກຄົນກັບເຂົ້າເລີຍ. ໂອເຄ ຊິກິນເຂົ້າກັນກ່ອນ. ນີ້ທຸກຄົນ ໃສ່ເຂົ້າໄປເລີຍ. ເຫັນບໍ່? ບໍ່ແນ່ໃຈວ່າບ່ອນອື່ນ ທາງອັນ ພີ່ນ້ອງທາງບ່ອນອື່ນ ປະເທດອື່ນມີບໍ່ເນາະ? ເມືອງໄທໜ້າຈະມີຄືກັນ ແຕ່ວ່າມີກໍມີນ້ອຍ. ຕ້ອງເຂົ້າໄປບ່ອນປ່າເລິກໆຈຶ່ງມີເນາະ ໂຕນີ້ ເພາະວ່າຕົ້ນຂອງມັນຄ່ອນຂ້າງໃຫຍ່. ຂາວໆ ເບິ່ງພຸ້ນ. ມັນຢາກກິນແຕ່ບໍ່ກ້າມາ. ເອົາ ແລ້ວນີ້ ສຸດໆ ພີ່ນ້ອງ. ຜູ້ໃດບໍ່ເຄີຍກິນ ລອງເນາະ ລອງໄປຫາກິນໄດ້. ຕາກ້ອງ. ບັນຍາກາດຍາມແລງໆ ເຮົາກິນຢູ່ຕົ້ນມັນເລີຍ. ອັນນີ້ຄືຮາກຂອງມັນ ຕົ້ນ. ກິນໝາກໄມ້ສັກສິດ ໝາກໄມ້ຂອງຂັງມັນນີ້. ຄົນບູຮານເຂົາເອົາຕົວນີ້ໄປປຸກເສກເປັນອັນຂອງຂັງ. ຄືຖ້າເບິ່ງຈາກລັກສະນະພາຍນອກຂອງມັນແລ້ວກໍ ໂຕນີ້ຄືຖົ່ວດິນເນາະ ມີຄວາມຄ້າຍຄືຖົ່ວດິນ ແຕ່ວ່າລົດຊາດຂອງມັນຈະຕ່າງກັນຫຼາຍເນາະ. ໂຕນີ້ຈະມີລົດຊາດມັນໆ ກິນເຂົ້າໄປແບບວ່າ ເອົາໂທ້ ຢ່າມາເດີ ຢ່າມາເດີ ຕີເດ້ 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 ຕີເດ້. ນີ້ ນີ້ ໃຫ້ກິນເຂົ້າແລ້ວນີ້ ກິນອີ່ມແລ້ວນີ້ ມື້ນີ້ອະ ຂ້າ ເອີ ມັນອີ່ມແລ້ວເນາະ ແຕ່ວ່າມັນຊິມາກວນນີ້ນະ. ນີ້ຂ້າເດີ ຂ້າເດີ. ເບິ່ງຕາກ້ອງກິນ. ພໍແລ້ວ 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 ໄປ ໄປ ໄປ. ດຽວເຮົາຊິສັງເກດເບິ່ງວ່າປະຕິກິລິຍາ ຖ້າວ່າຕາກ້ອງດຸໃສ່ນີ້ ມັນຊິບໍ່ຄືອັນຂ້ອຍດຸໃດ ມັນຊິໄປກັດຕາກ້ອງເນາະ. ລອງເບິ່ງຕາກ້ອງ. ອັນນີ້ວ່າເສຍໃຈເດເນາະນີ້. ເອີ ນັ້ນນະ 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 ເຮີ້ຍ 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 ນີ້ ເຮີ້ຍ ກໍໄມ້ອະ ເອົາຊິ ນີ້ມັນຊິໄປກັດຕາກ້ອງ ເບິ່ງເວີຍ ຕາກ້ອງວ່າບໍ່ດີ ຕາກ້ອງບອກວ່າດຽວຊິຂ້າເດີ ມັນ ເອີ ມາ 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 ບໍ່ວ່າ ບໍ່ວ່າ ອັນ ເຫຼືອໄໝ ໄໝ ດຽວ ບໍ່ຊິໄດ້ ນີ້ເບິ່ງແມ່ ຄວາມດຸ ແຕ່ວ່າຖ້າເປັນຂ້ອຍເວົ້າບໍ່ເປັນຫຍັງເນາະ. ເສັດເນາະ. ເບິ່ງແມ ມັນເລືອກຄົນເດ້ທຸກຄົນ ຮູ້ວ່າຜູ້ໃດເປັນເຈົ້າຂອງຫັ້ນນະ. ທຸກຄົນມາເບິ່ງພີ້ ນີ້ເຫັນບໍ່? ອັນນີ້ຄືຄ້າຍໆຄືຜົນລະໄມ້ປ່າ ແຕ່ວ່ານີ້ຈະເປັນສັດປະເພດໜຶ່ງເດີ ທາງບ້ານເຮົາເອີ້ນວ່າບົ້ງກືລູກປືນເນາະ ໂຕນີ້ເນາະ. ນີ້ຄືບົ້ງກືລູກປືນເນາະ ຄືເວລາມັນນອນນະ ມັນຈະນອນຄົດເຂົ້າແບບນີ້ ເປັນຄືລູກປືນເລີຍ ຫຼືວ່າຄືຄ້າຍຄືຜົນລະໄມ້ປ່າເລີຍນະທຸກຄົນ. ແຕ່ວ່າທີ່ຈິງມັນເປັນສັດປະເພດໜຶ່ງ ຫາຍາກເນາະ ໂຕນີ້ຫາຍາກ. ບໍ່ຮູ້ວ່າຫົວຢູ່ທາງໃດ. ນີ້ເຫັນບໍ່? ນີ້ຄືບົ້ງກືລູກປືນ ພາສາບ້ານເຮົານະ ບໍ່ຮູ້ວ່າພາສາໄທເອີ້ນຈັ່ງໃດ. ດຽວຊິຫາຫົວແກະໃຫ້ເບິ່ງ. ຫາແກະຍາກເນາະ. ອັນນີ້ຄືເປັນຕົວເລີຍ ບໍ່ແມ່ນວ່າຢູ່ໃນ ອັນນີ້ຄືຂອງ ອັນນັ້ນຫຍັງເກາະ ໜັງພາຍນອກຂອງມັນເລີຍໂຕນີ້. ນີ້ ບົ້ງກືລູກປືນເດີ ນີ້ເດີ. ຄືຍັງບໍ່ມີຜູ້ໃດຮູ້ເນາະ ຢາພິດຊະນິດໜຶ່ງຂອງຊົນເຜົ່າອາຂ່າແມ່ນໂຕນີ້ເດີທຸກຄົນເດີ. ແຕ່ວ່າອັນນີ້ບອກເພື່ອເປັນວິທະຍາທານເນາະ ບໍ່ແມ່ນວ່າຊິໃຫ້ໄປເຮັດຜູ້ອື່ນເນາະ. ຄືຖ້າເອົາຕົວນີ້ນະ ໃສ່ເຂົ້າໄປໃນນ້ຳເນາະ ຕາຍເດີທຸກຄົນ ຕາຍ. ມັນເປັນຢາເບື່ອເດ້ເນາະ. ຊົນເຜົ່າອາຂ່າເຊື່ອແບບນີ້ ແຕ່ວ່າບໍ່ຮູ້ວ່າມີຄົນເຄີຍລອງບໍ່ ຫຼືແນວໃດ ແຕ່ວ່າເຊື່ອວ່າຕ້ອງມີຄົນເຄີຍລອງແຫຼະ ເຂົາຈຶ່ງຮູ້ວ່າມັນເປັນຢາເບື່ອເນາະ. ອັນນີ້ຊະນິດໜຶ່ງ ແລ້ວກໍມີແມ່ນຫຍັງກໍ ເຄືອເຖົາວັນຊະນິດໜຶ່ງທີ່ເປັນໃບໄມ້ຂຽວໆ ແຕ່ວ່າຖ້າເປັນແບບວ່າ ເວລາເປັນຜົນລະໄມ້ສຸກມານີ້ ໂຕແມ່ນຫຍັງກິນບໍ່ຕາຍເນາະ ໂຕເງນໂຕແມ່ນຫຍັງກິນບໍ່ຕາຍ. ແຕ່ວ່າຖ້າເອົາໃບໂຕນັ້ນໄປຕຳໃສ່ສົ້ມເນາະ ປະສົມໜໍ່ສົ້ມບໍ ຫຼືວ່າແມ່ນຫຍັງກໍແລ້ວແຕ່ນະ ຄົນກິນແລ້ວຕາຍເນາະ. ອັນນີ້ເປັນຄວາມລັບຂອງອາຂ່າອີກອັນໜຶ່ງເນາະ ປະເພດຢາເບື່ອ ຢາພິດ. ໂອເຄ ຕອນນີ້ນີ້ເບິ່ງໄວ້ທຸກຄົນ ເຮົາຕ້ອງໄດ້ແບກໂຕນີ້ກັບໄປ ມັດດີໆກັນ. ນີ້ຄືເຄື່ອງລາງຂອງຂລັງເນາະ ໝາກໄມ້ຂອງຂລັງຂອງຄົນບູຮານທີ່ເຊື່ອກັນມາ. ອາລູ ອາລູ ຢູ່ດີ ຢູ່ດີ ດຽວຂ້າເລີຍ ຂ້າເລີຍ. ຕ້ອງແບກກັບໄປບ້ານເດີ ໄລຍະທາງຈາກນີ້ ເພາະວ່າເຮົາເອົາລົດຈັກມາ ໄລຍະທາງຈາກນີ້ໄປຫາເສັ້ນທາງລົດກະກາຍພໍສົມຄວນ ປະມານ 1 ກິໂລ. ແບກອັນນີ້ອອກໄປ ເຮີ້ຍ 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 ໄປ ກັບບ້ານໄປ ໄປ ມາ ເພ ຂຶ້ນມາ. ໂອເຄທຸກຄົນ ອັນນີ້ກໍຈະເປັນຄລິບບ້ານໆເນາະ ຖ້າໃຜມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ ເວລາຂ້ອຍລົງຄລິບເຮົາຈະໄດ້ເຫັນເນາະ. ໂອເຄ ແລ້ວເຈີກັນໃນຄລິບໜ້າທຸກຄົນ ສະບາຍດີ. ຕອນນີ້ຮູ້ສຶກວ່າມືດໆແລ້ວ ເລີ່ມແລ້ວ ປະມານ 6 ໂມງ. ໂອເຄ ກັບບ້ານກັນ.